ເລີຍ ຕຽມຖ້ວຍຕຽມຈານມາເລີຍ ຕຽມຕັກໃສ່ເລີຍ ຕຽມຈານມາປຶບ ຕັກໃສ່ ໂອ້ ໜ້າຕາສີສັນກໍຖືວ່າເປັນຕາກິນເນາະ ກິນກັບເຂົ້າເຈົ້າຮ້ອນໆເນາະ ກໍຈະປະມານນີ້ແຫຼະເນາະ. ສະບາຍດີ ມື້ນີ້ກໍມາຢູ່ກັບຊ່ອງວາກິນ Channel ອີກເນາະ. ມື້ນີ້ເຮົາກໍໄດ້ຫົວກຸ້ງມາ ເຮົາຈະມາຜັດຫົວກຸ້ງໃຫ້ເບິ່ງເນາະ. ກໍຄືຖ້າວ່າມີຫົວກຸ້ງກໍຢ່າຟ້າວຖິ້ມເດີ. ໜຶ່ງ ເຮົາກໍຕັ້ງນ້ຳມັນຮ້ອນໆ ແລ້ວເຮົາເອົາກະທຽມລົງກ່ອນ. ຫຼັງຈາກເຮົາຜັດມັນຫອມແລ້ວ ເອົາໝາກເຫຼັ້າໝາກເລັ່ນ ຫົວຫອມທີ່ເຮົາຊອຍໄວ້ເນາະ ຜັດລົງໄປ. ຫຼັງຈາກຜັດແລ້ວກໍຕາມດ້ວຍເຄື່ອງແກງເນາະ ເອົາລົງໄປເພື່ອຜັດໃຫ້ມັນມີສີສັນ ແລະ ມັນກິ່ນມັນຫອມ ຜັດຈົນວ່າກິ່ນມັນອອກແຫຼະ. ຫຼັງຈາກນັ້ນເຮົາກໍເອົາຫົວກຸ້ງລົງໄປທີ່ເຮົາຕຽມໄວ້ ເຮົາປອກໄວ້ເນາະ ຈະປະມານນີ້ ກໍຜັດໆໆ ຈົນມັນອອກ. ຫຼັງຈາກທີ່ຜັດໄປ ເຮົາກໍຕື່ມນ້ຳໜ້ອຍໜຶ່ງເດີ ເພື່ອໃຫ້ມັນເຂົ້າກັນເນາະ ເຄື່ອງປຸງທີ່ເຮົາໄດ້ຕຽມໄວ້ ທີ່ເຮົາເອົາລົງໄປຜັດຫັ້ນນະ ໃຫ້ມັນແຕກ. ຕາມດ້ວຍແປ້ງນົວ ຕາມດ້ວຍນ້ຳຕານ ກະເອົານີ້ແຫຼະ ແລະ ຊອດຫອຍ. ຈາກນັ້ນເຮົາກໍຄົນໃຫ້ມັນເຂົ້າກັນເນາະ ຄົນສ່ວນປະສົມມັນເຂົ້າກັນ. ຫຼັງຈາກມັນເຂົ້າກັນແລ້ວ ເຮົາກະຕຽມເລີຍ ຕຽມຜັກບົ່ວທີ່ເຮົາຊອຍໄວ້ນະ ຜຶກລົງ ກະເປັນຕາກິນຢູ່ໄດ໋ແຫຼະ. ແຕ່ໜ້າຕາມັນກໍຈະປະມານນີ້ ເມື່ອຄົນໄປເນາະ ກະວ່າມັນສຸກແລ້ວ ເຮົາກໍຕຽມຖ້ວຍເລີຍ ຕຽມຖ້ວຍຕຽມຈານມາເລີຍ ຕຽມຕັກໃສ່ເລີຍ ຕຽມຈານມາປຶບ ຕັກໃສ່ ໂອ້ ໜ້າຕາສີສັນກໍຖືວ່າເປັນຕາກິນເນາະ ກິນກັບເຂົ້າເຈົ້າຮ້ອນໆເນາະ ກໍຈະປະມານນີ້ແຫຼະເນາະ. ອອກມາໜ້າຕາມັນກໍຈະປະມານນີ້. ຖາມວ່າຫາສາລະອັນນີ້ມີບໍ່? ຊ່ອງເຮົາກໍບໍ່ຄ່ອຍມີປານໃດດອກ ບໍ່ເນັ້ນປະລິມານ ບໍ່ເນັ້ນຄຸນນະພາບ ເນັ້ນປະລິມານຊ່ວງນີ້. ກະໜ້າຕາກໍຈະປະມານນີ້. ເອົາ ມາເດີ ມາກິນເຂົ້ານຳກັນ ແຊບໆນຳກັນເນາະ. ອາຫານງ່າຍໆ ເຮັດງ່າຍໆ ຜັດກຸ້ງເນາະ ຜັດຫົວກຸ້ງ ແຊບໆ ມາກິນນຳກັນເດີ. ບາຍ.